ຄືເກົ່າ ພໍ່ແມ່ພີ່ນ້ອງ ກິນເຂົ້າປ່າມື້ນີ້ ມາເດີ. ໂອ້ ກອງແຕກ ກິນ ເຂົ້າປ່າຫາຫຍັງ ເອົາເຂົ້າມາແຕ່ເຮືອນ ໃສ່ເຂົ້ານະ. ເຂົາຍັງບໍ່ໃສ່ຊອກເນາະ ຢູ່ປ່າ. ເອົາໄໝ ປ້ອມໂກໂກ້ຍນະ ເຂົາ ເຂົ້າໜຽວຮ້ອນໆ ນີ້ ໜຶ້ງແຕ່ມື້ເຊົ້າ ກິນກັບໄຂ່ມື້ນີ້ ມາເດີ. ປອດແມງວັນ ໄຂ່ປາ ເສື້ອວີຄັກ ເສະ ອ້າວ ມາ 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 ກິນ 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 ໄຂ່ໄກ່ປານີ້ ໄຂ່ໄກ່ປາ ເຮັດຊົງນີ້ແຫຼະ ເບິ່ງ ກອງໄກ່ກັບປານະເນາະ ຄຶດລົມກັນຈົນໄດ້ຍິນ. ທຳນັ້ນ ເອົາ ເອົາ ຈັບ ເອົາມັນເດັດເຂົ້າເດ້ ນີ້ ຕັດໄປເດ້ ຈັບໂລດ. ຄັກບໍ່ ອັນຕົວນີ້ ຄ່ອຍກິນ. ມັນບໍ່ໄດ້ຍອດມັນ ເອົາ ເອົາ ຄັກ. ເປັນໜ້ອຍດຽວເລີຍ ເນາະ ກ້ວຍ. ຄັກເນາະ. ມັນກິນຫຍັງນຳພີ່ນ້ອງ ອາຫານເຈົ້າຂອງໝໍ້ ບໍ່ເຫັນດີຕິ ໄກ່ໂພດ ຍັງໝໍ້ເດີ ຈັບເອົາເນາະ ຕົວນີ້ເນາະໝໍ້ ເອົາ ເຂົາຍັງເປັນໝໍ້ນະ ມາ ມາ ໃຄຢ້ານວ່າບໍ່ເຊື່ອຕິ. ລວກກ້ວຍ ວັນ ຄົງເປັນຕຳ. ໄຂ່ໄກ່ປາ. ເຂົາກໍກິນກັບກົກໄມ້ກົກຕອກໄປ. ຄັກເນາະ ຄັກຫຼາຍ. ຕົ້ມກິນເຂົ້າປ່າ. ມັນເໝັນຄັບ. ປະໄປປ້ອມກົກນັ້ນມັນຫຍັນໄໝ? ເບຍ ຫາກເອົາເປືອກມັນມາຫຍ້ຳ. ຄືມີແຈ່ວໝົກຄັກເອີຍ. ກິນເຂົ້າປ່າ ເອົາ ແຈ່ວເຂົ້າບ້ານ. ເຂົ້າມາແຕ່ບ້ານ. ໄຂ່ເຂົ້າ. ກິນກ່ອນ ແຊບ. ເອົາມາປີ້ໃຫ້ມັນ ມັນດີໆ ນັ້ນເນາະ. ບັກພີອ່ອນ. ສັນ ແຊບ ຫວານ. ກິນນະ ບໍ່ຮູ້ກິນເດ້ ຫວານ ກິນ ຫວານ ກັນ. ເຮົາກໍບໍ່ມີແນວກິນ ກິນກົກໄມ້ກົກຕອກແລ້ວ. ແມ່ນຫຍັງນີ້ນະ? ຄັກຫຼາຍ ນີ້ຄັກ ນ້ຳຢູ່ຫ້ວຍພຸ້ນເຮົາ ນ້ຳບໍ່ໄດ້ມາ ໄປກິນນ້ຳຢູ່ຫ້ວຍ ຂຸດເອົາ ຄາວນີ້ແຫຼະ